ມື້ນີ້ຊິເລົ່າປະຫວັດສາດຫຍໍ້ໆຂອງຈຸດປະສົງຂອງການສຶກສາໃນລະບົບຂອງການຮຽນທີ່ທັນສະໄໝ Modern Schooling. ລະບົບການຮຽນທີ່ທັນສະໄໝໄດ້ເລີ່ມຕົ້ນຢູ່ຢູໂຣບ ເອີຣົບ Europe ໃນສະຕະວັດທີ 17. ຈຸດປະສົງຂອງການສຶກສາໃນລະບົບນີ້ແມ່ນການສ້າງພົນລະເມືອງທີ່ດີຕໍ່ຊາດ ຜ່ານການພັດທະນາທາງດ້ານສິນລະທຳ, ວັດທະນະທຳ ແລະ ການເມືອງ. ແລ້ວຕໍ່ມາ ກ່ອນການປະຕິວັດອຸດສາຫະກຳ Industrial Revolution ປີ 1820 1840 ຢູ່ຢູໂຣບ ແລະ ຢູ່ອາເມລິກາ, ຈຸດປະສົງຂອງການຮຽນໄດ້ຖືກເພີ່ມຂໍ້ໜຶ່ງ ການພັດທະນາເສດຖະກິດ. ໝາຍຄວາມວ່າຈຸດປະສົງແມ່ນເພື່ອໃຫ້ນັກຮຽນມີທັກສະອັນຈຳເປັນ ເພື່ອໃຫ້ເຂົາສາມາດມີສ່ວນຮ່ວມໃນການພັດທະນາເສດຖະກິດທີ່ທັນສະໄໝ, ເຊິ່ງໄດ້ມີການສ້າງໂຮງຮຽນເອກະຊົນ ເພື່ອເພີ່ມປະສິດທິຜົນ, ປະສິດທິພາບ, ເພີ່ມການສົ່ງເສີມທາງເລືອກຂອງພໍ່ແມ່ ແລະ ເພີ່ມການຮັບຜິດຊອບຕໍ່ການສອນ. ເປົ້າໝາຍແມ່ນໃຫ້ກະກຽມນັກຮຽນທຸກຄົນ ເພື່ອເຂົ້າໃຈພາລະບົດບາດຂອງຕົນໃນສັງຄົມ, ໂດຍການນຳໃຊ້ໂຮງຮຽນເປັນຊຸມຊົນໜຶ່ງທີ່ຈຳລອງສະພາບປັດຈຸບັນຂອງສັງຄົມ. ແຕ່ວ່າໃນອີກແງ່ໜຶ່ງ, ກອງກຳລັງອານາຄົມ colonizing forces ຄືສຳລັບເຮົາແມ່ນປະເທດຝຣັ່ງເນາະ, ໄດ້ນຳໃຊ້ການຮຽນທີ່ທັນສະໄໝ ເພື່ອພັດທະນາກຳລັງແຮງງານໃນອານາຄົມ, ເຜີຍແຜ່ວັດທະນະທຳ, ຄວບຄຸມປະຊາກອນທ້ອງຖິ່ນຈາກການຕໍ່ຕ້ານການປົກຄອງຂອງອານາຄົມ ແລະ ສ້າງຄວາມຮູ້ສຶກສາມັກຄີລະຫວ່າງປະຊາຊົນ. ພາຍຫຼັງການປົດປ່ອຍ ແລະ ການສ້າງປະເທດຊາດ, ການສຶກສາໄດ້ກາຍເປັນເຄື່ອງມືໃນການພັດທະນາ, ໃນການປັບປຸງປະເທດໃຫ້ທັນສະໄໝ ແລະ ໃຫ້ກ້າວເຂົ້າສູ່ຍຸກໂລກາພິວັດ globalization. ນະປັດຈຸບັນນີ້ກໍມີຄົນກຸ່ມໜຶ່ງທີ່ຮຽກຮ້ອງການປ່ຽນແປງຂອງລະບົບການສຶກສາ, ເຊັ່ນ ທ່ານ George Luca ປະທານກອງປະຊຸມຄັ້ງທີ 56 ຂອງຄະນະກຳມະການປະຊາກອນ ແລະ ພັດທະນາ ທີ່ໄດ້ກ່າວວ່າ, ໃນທີ່ສຸດ ເຮົາຈຳເປັນຕ້ອງຄິດຄືນໃໝ່ ແລະ ຫັນປ່ຽນລະບົບການສຶກສາເຮົາ ຖ້າຫາກວ່າລະບົບການສຶກສາຈະຕ້ອງເໝາະສົມກັບຈຸດປະສົງ, ເພາະເຮົາຕ້ອງຮຽນຮູ້ວິທີຮ່ຳຮຽນໃນຊ່ວງໄລຍະຕະຫຼອດຊີວິດພວກເຮົາ ແລະ ຮຽນຮູ້ການດຳລົງຊີວິດໂດຍສັນຕິ ແລະ ຢູ່ກັບທຳມະຊາດຢ່າງສະຫງົບສັນຕິພາບ. ຄຳຖາມຂອງມື້ນີ້ແມ່ນ, ທຸກຄົນຄິດວ່າຈຸດປະສົງຂອງການຮຽນໃນຍຸກປັດຈຸບັນນີ້ຄວນເປັນແນວໃດ?